ເຈົ້າ. ບໍ່ ສົມມຸດວ່າຊຸມເຮົານອນນີ້ ເຈົ້າຊິໃຫ້ນອນໝ່ອງໃດ? ຊິໃຫ້ນອນໃສ? ກໍນອນນຳກັນແຫຼະ ເຂົາເຈົ້າກໍນອນສີ່ຄົນຢູ່ ເຈົ້າກໍນອນນີ້ ເຈົ້ານອນທາງນີ້ບໍ່? ແມ່ນ ຫຼືຈະນອນຕໍ່ກັນເລີຍ? ບໍ່ເຄີຍມານອນນຳ ມາແລງມາບໍ່? ອໍ ນອນໃກ້ກັນບໍ່ໄດ້ບໍ່? ຢ້ານຊັອດບໍ່? ບໍ່ເຄີຍນອນ. ບໍ່ຮີດ. ອໍ ບໍ່ ຖ້າມີຄົນແປກໜ້າມານອນນີ້ ບໍ່ຜິດ ຜິດຫຍັງບໍ່? ເຮົາ ຜິດ ນອນຊື່ໆໄດ້ລະຫວາ ນອນບໍ່ໄດ້ເປັນຫຍັງ. ຜິດຫຍັງ ເຂົາເຈົ້ານອນສີ່ຄົນ ກໍນອນຖ້າສີ່ຄົນຢູ່ແລ້ວ. ເອີ ຈັ່ງນັ້ນລະກະຈຸ ສີ່ບໍ່ໄດ້. ບໍ່ ນອນກັນຈັກຄົນນີ້ຜູ້ສາວຫະ? ສີ່. ສີ່ຄົນຊຸມເຈົ້ານີ້. ເຂົາເຈົ້ານອນສີ່ຄົນ ກັນຜູ້ຊາຍຂຶ້ນມາອີກ ແຕ່ຜູ້ຊາຍມາສາມຄົນກໍໄດ້ລະຫວາ? ສາມຄົນມັນກໍເປັນ ກໍນອນ ກໍນອນ ກໍນອນທັງສາມ ທັງສາມທັງສີ່. ເອີ ມັນບໍ່ຄູ່ຈະວ່າສາມຄົນ ແລ້ວກໍ ສີ່ ສີ່ຄົນຫ້ອງນີ້ນະ. ກັນຜູ້ຊາຍສາມກໍ ທັງສາມທັງສີ່ ທັງສາມທັງສີ່. ສາມທັງສີ່. ທັງສາມທັງສີ່. ອັນນີ້ໜຶ່ງ ໜຶ່ງຜູ້ນີ້ນີ້ ສອງ ສາມ ເຈົ້ານີ້ ສາມ ຂ້ອຍນີ້ ສີ່ ເຈົ້າອີກ ສີ່ຜູ້ນີ້ ເອົາ ນັ້ນນະ. ນັບເປັນ ນັບອີກດູ ນັບອີກດູ. ເອົາ ກໍໜຶ່ງເຈົ້າ ສອງ ເອີ ສາມ ສອງ ບ່າວບຸດ ສາມ ຂ້ອຍ ສີ່ ຜູ້ໃດ? ບໍ່ໄດ້ສີ່ຜູ້ນັ້ນບໍ່? ກໍແລ້ວແຕ່ ສົມມຸດລາວວ່າລາວບໍ່ໃຫ້ເປັນຄົນທີສີ່ ໃຫ້ເປັນຄົນທີໃດ ລະ? ທີສີ່ ໃຫ້ຜູ້ນີ້ ສີ່ ເອົາເປັນທີສາມ. ເຮົາກໍເປັນຄົນທີສາມຢູ່ແລ້ວ. ໜຶ່ງຫາເລກໜຶ່ງນະຜູ້ນີ້ ເລກສອງນະຜູ້ນີ້ ເລກສາມຜູ້ນີ້. ຖາມດູ ຍັງເຂົ້າໂຮງຮຽນຢູ່ບໍ່ນະ? ຍັງເຂົ້າໂຮງຮຽນຢູ່ບໍ່ສອງຄົນນີ້? ເອີ ເຈົ້າເປັນຜູ້ຖືກສີ່. ກໍໄດ້ເຂົ້າຢູ່ບໍ່ໂຮງຮຽນນະ? ຟັງວ່າຊິຖາມ ຍັງເຂົ້າໂຮງຮຽນຢູ່ ອອກມາແລ້ວ? ອອກໄປປີກາຍ. ອ້າວ ຈົບຫ້ອງໃດຈ້ະ? ປ.5. ອ້າວ ຄືແມ່ນ ຜູ້ນັ້ນໄດ້ຈ້ະ? ບໍ່ເຫັນໂຮງຮຽນ ບໍ່ໄດ້ຮຽນເລີຍເຈົ້າ? ບໍ່ເຫັນໂຮງຮຽນຮອດແຕ່ ປ.5 ປ.5 ແລ້ວ. ຮຽນຢູ່ໃສ? ຖ້າຮຽນໄກບໍ່? ຢູ່ເມືອງພຸ້ນ ກໍບໍ່ໄກ ໃກ້ໆ. ໄປນອນພຸ້ນບໍ່? ບໍ່ທ່ຽວ. ທ່ຽວຫວາ? ມີເງິນກໍທ່ຽວ ບໍ່ມີເງິນກໍນອນ. ນອນເອົາ. ຕອນນີ້ຍັງເຫຼືອແຕ່ສາມສາວພີ່ນ້ອງ. ຜູ້ທີສີ່ ຜູ້ທີ່ຖືກສີ່ແມ່ນໄປແລ້ວພີ່ນ້ອງ. ຍັງເຫຼືອແຕ່ສາມ ເຫຼືອແຕ່ສາມຄົນ. ອ້າຍມາບັດສາມຄົນນະ ຄັນແມ່ນອ້າຍມາສີ່ຄົນກໍໄດ້ນະ. ແມ່ນ ໜຶ່ງ ສອງ ສາມ ສີ່ ສີ່ ຜູ້ນີ້ ຜູ້ໃດທີ່ຖືກສີ່ໃຊ່ໄໝ? ຜູ້ໃດທີ່ເປັນເລກສີ່? ເອີ ແມ່ນ ເລືອກເອົາຜູ້ໃດຖືກເລກສີ່. ເຈົ້າບໍ່ຊິ ມາເນາະ ມາເຮັດ ເຂົາບໍ່ຂີ້ຄຸຍເນາະ ບໍ່ມ່ວນເນາະ ໂອ້ລົມມ່ວນ. ເປັນແຟນນີ້ຖືວ່າບໍ່ເຫງົາເລີຍເດ້. ເອີ ເພາະວ່າເຈົ້າຈະໄດ້ຖືກ ຖືກຫຍັງ? ຖືກເປັນຜູ້ທີສີ່. ເອີ ຖືກເປັນຜູ້ທີສີ່. ເຮົາເປັນຜູ້ທີສາມແນ່ນອນ. ຄັນເຮົາມານີ້ ເຮົາເປັນຜູ້ທີສາມ ເຂົາເປັນຜູ້ທີສີ່. ເອີ ແມ່ນ ເຮົາເປັນຜູ້ທີ ເວົ້າທາງພາສາອັນ ຕອນນີ້ກໍມາຮອດເຮືອນຜູ້ສາວແລ້ວ ຊິຂຶ້ນເບິ່ງຜູ້ສາວກັນເດີ. ຜູ້ສາວແຕ່ຊິຫຼາຍຄົນເນາະຢູ່ນີ້. ປາດ ນີ້ຄືເຮືອນຜູ້ສາວພີ່ນ້ອງ. ທີແລກມາລົງຢູ່ບ້ານຂ້ອຍ ບໍ່ເຫັນປ່າ. ປາ ຜູ້ສາວຫຼາຍເດ້. ສະບາຍດີ ສະບາຍດີຜູ້ສາວ. ສະບາຍດີ. ປາດ ຫຼາຍຄົນເລີຍເນາະ ມີແຕ່ຄົນງາມໆເນາະ. ອ້າຍມາສາມບໍ່? ແຕ່ອ້າຍມາສາມເນາະ. ນ້ອງມາສີ່ ນ້ອງມາສີ່ ອ້າຍມາສາມຕິ. ມີແຕ່ຜູ້ຈົບໆງາມໆ ພີ່ນ້ອງ. ເພິ່ນກໍມີເບຍຂາຍ. ມາເຂົາຊິເປີດບ້ານ. ຊື່ນ້ອງດີ ຜູ້ນີ້ເດ? ສານ. ນ້ອງສານ. ຜູ້ນີ້ເດ? ນ້ອງແຕະ. ນ້ອງແຕະ. ແຕະບາດດຽວປຶບ ເຈີຄວາມຮັກເລີຍບໍ? ຫຼືວ່າອົກຫັກເລີຍ ແຕະບາດດຽວເລີຍ. ຄົນນີ້ຄືນ້ອງ ປາໝຶກ. ໂອ້ ນ້ອງປາໝຶກ ນ້ອງປາໝຶກ ຊື່ແປກໆ ເນາະ. ສ່ວນທາງນີ້ບ່າວກຸ້ງ. ບ່າວກຸ້ງ. ສາວປາໝຶກ ອັນນີ້ຂ້ອຍເປັນກຸ້ງ. ສາວປາໝຶກ. ສາວປາໝຶກກໍມີເນາະ. ໂອ້ ສະແມ່ນອັນຄົນນີ້ຊື່ປາສະຫຼາມ ຄົນນີ້ປາວານ. ມີຄົນງາມໆເດ້. ບໍ່ໄດ້ອອກໄປໄຮ່ໄປສວນບໍ່ມື້ນີ້? ບໍ່ ຢູ່ເຮືອນ. ຢູ່ເຮືອນ ນຶກວ່າອອກໄປໄຮ່. ສັກເຂົ້າໄຮ່ແລ້ວລະບໍ່? ຍັງ. ບໍ່ໄດ້ສັກ ຈະໄປສັກຊ່ອຍບໍ່? ວ່າຊິພາກັນໄປສັກເຂົ້າຊ່ອຍທັງສາມຄົນ ທາງທີມງານສາມຄົນນີ້ ມີທັງບ່າວຜູ້ໄທ ບ້ານນາ Channel ແລ້ວກະບ່າວນອມ ພາມ່ວນ ຈັກມ່ວນອີ່ຫຍັງບໍ່ຮູ້. ຄົນມັກມ່ວນ. ທຸກຄົນ ມື້ນີ້ມາພໍ້ຜູ້ສາວ ຖືວ່າເປັນບຸນຕາເຮົາ ທາງທີມງານເຮົາສາມຄົນເດ້ ມີແຕ່ຜູ້ສາວງາມໆມາຕ້ອນຮັບ. ໜ້າຕາດີ ສາວບ້ານຕາກໍຄົນງາມ. ຄົນນີ້ພິເສດ ຄົນນີ້ງາມ ງາມກວ່າໝູ່. ສົມມຸດວ່າ ອີຫຍັງກໍ ມີຂອງແຖມບໍ່ ຄັນຖ້າເອົາເຈົ້ານີ້? ມີຂອງແຖມ ມີຫຍັງ ມີຂອງແຖມ ມີຂອງແຖມແມ່ນບໍ່? ມີ ແຕ່ບໍ່ບອກວ່າເປັນຫຍັງ ແຕ່ວ່າມີຂອງແຖມແນ່ນອນ. ຄົນນີ້ເດ້ ມີຂອງແຖມຢູ່ບໍ່? ບໍ່ມີ ບໍ່ມີຄືຄົນນີ້ຕິ? ບໍ່ມີ ບໍ່ມີເນາະ ທາງນີ້ບໍ່ມີຂອງແຖມ ມີແຕ່ຂ້ອຍຜູ້ດຽວ ມີແຕ່ຫົວໃຈແມ່ນບໍ່? ມີແຕ່ຫົວໃຈກັບຮອຍຍິ້ມບໍ່? ອໍ ຄົນນັ້ນຄືຢູ່ໄກແທ້ວະ ຄົນງາມໆຂ້ອຍ. ສາວປາໝຶກວ່າຊັ້ນເດ້. ແມ່ນ ແມ່ນບໍ່ປາໝຶກ? ໂອ້ຍ ເຈົ້າວ່າສາວປາທູບໍ່? ສາວປາທູ ສາວປາໝຶກເດ້ ເຈົ້າວ່າສາວປາທູນີ້ນະ. ແຕ່ຄົນສວຍໆ ທຸກຄົນ. ໂອ້ຍ ສຸດຍອດ ສຸດຍອດ ສຸດຍອດ. ເພງເທີ ງາມ ງາມກວ່າໝູ່ບໍ່? ສາວດິກນີ້ສາວ ໝູ່ງາມກວ່າ ສາວສາວລື ສາວມືສອງ ສາວລູກຕິດໜຶ່ງ. ໂອ້ ສາວສາວລື ແມ່ນ ເພາະວ່າອັນງາມກວ່າໝູ່ ກໍເລີຍໄດ້ຜົວກ່ອນໝູ່. ແມ່ນໆ ເພາະວ່າລາວງາມນະ ລາວ ແມ່ນ ລາວຍັງງາມເດ້ ຄັນມີລູກໜຶ່ງຍັງງາມຢູ່. ໂອ້ ລູກສອງແຮ່ງງາມ ສະເໜ່. ຄັນບໍ່ ຕອນບໍ່ມີ ຕອນຍັງບໍ່ມີລູກນີ້ແຮງງາມ. ໂອ້ ງາມແຫຼະ. ອັນນີ້ກໍແມ່ນເປັນນ້ອງສະອັນນີ້ ສະອັນຕໍ່ໄປແມ່ນ ອັນນີ້ແຮງງາມອັນນີ້. ແມ່ນ. ຄັນມີລູກ ຈັກປີ ມີລູກໜຶ່ງແຮງງາມ. ປະມານ 15 ປະມານ 15 ປີ. ຄົນນັ້ນເດ້ ນ້ອງແຕະເດ້? 14. ຄົນນັ້ນເດ້ ນ້ອງປາໝຶກເດ້? 18. 18 ປີ. ໂອ້ 18 18 ປີນີ້ເຖົ້າແລ້ວ. ປີໜ້ານີ້ຊິເຖົ້າແລ້ວ ປີໜ້າ. 19 ປີນີ້ເຖົ້າເລີຍໃດ໋ ຖືວ່າບໍ່ມີຄົນເອົາເລີຍ ເຖົ້າຂ້າງບ້ານເລີຍ. ເຖົ້າຂ້າງບ້ານ. ບໍ່ ປີນີ້ 18 ປີໜ້າ 19 ພໍດີເຂົ້າເລີຍ. ບໍ່ຢາກ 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 ເນາະ ມຶງເນາະ. ອໍ ພໍດີເຂົ້າ 19 ປີຫັ້ນບໍ່? ແມ່ນ ພໍດີເຂົ້າເລີຍ 19 ປີ. ແຕ່ບ້ານເຮົານີ້ 20 ປີບໍ່ໄດ້. ສວຍເລີຍທຸກຄົນ. ໂອ້ ຊິໄດ້ວ່າສາວງາມອັນນີ້ ບ້ານອັນນີ້ຍອມຮັບເລີຍ ມີແຕ່ຄົນງາມໆ. ຄືເປີດພັດລົມ ອີ່ຫຼີ. ໂອ້ ມີແຕ່ສາວສວຍໆເລີຍ. ນ້ອງປາໝຶກແຮງງາມກວ່າໝູ່. ເຖົ້າກວ່າໝູ່. ແມ່ນນະປາໝຶກ? ແມ່ນ. ປາໝຶກວ່າອັນ ແຮງງາມນະ. ສັກເຂົ້າໄຮ່ບໍ່? ຢູ່ໄກບໍ່ປາໝຶກ? ແມ່ນ ບ່ອນໄປສັກເຂົ້າໄຮ່ໄກບໍ່? ແມ່ນ. ໄປຈັກຫຼັກຈັ່ງຮອດ? ປະມານ ໄດ້ປະມານ 1 ຫຼັກ. ປະມານຫຼັກໜຶ່ງ ຖືວ່າບໍ່ໄກເດ້ ບໍ່ໄກ ບໍ່ໄກ. ຊິນ້ອງຂີ່ລົດຈັກໄປຕິ? ຂີ່ລົດຈັກໄປ. ຮອດເລີຍບໍ່ ບ່ອນສັກເຂົ້າໄຮ່ນີ້? ແມ່ນ. ໂອ້ ຢາກໄປສັກເລີຍວ່າ ພາໄປສັກດີກວ່າ. ໄປບໍ່ໄດ້ ຢ້ານອ້າຍລຳບາກ. ໂອ້ຍ ບໍ່ຢ້ານ ບໍ່ຢ້ານຄວາມລຳບາກເດ້. ທີມງານອ້າຍລຳບາກຄົນໜຶ່ງຍັງກວ່າ. ແມ່ນ ບຸກນ້ຳລຸຍໄຟ ຂະໜາດມານະ ຝົນຕົກຫ້ຳສາມເທື່ອຍັງມາຮອດພີ້ ເນາະ. ລຸຍຝົນມາບໍ່? ລຸຍຝົນມາ. ຜິດເຈົ້າຂອງ ໃສ່ເສື້ອກັນຝົນຜິດດ້ານ ປຽກຄືເກົ່າ. ເພິ່ນມາເບິ່ງໃສ່ເສື້ອກັນຝົນຜິດ ໂອ້ຍ ໂພດໂພ. ນ້ອງໝຶກນີ້ ນ້ອງຂອງນ້ອງໃຜເອົາ? ນ້ອງ ເພິ່ນເອົາໄປຢູ່ໄຮ່ແລ້ວ. ໂອ້ ເອົາໄປໄຮ່. ແມ່ນ. ໂອ້ ເອົາ ຄິດວ່າລູກເຈົ້າໄດ້ ບໍ່ແມ່ນບໍ່? ບໍ່ແມ່ນ. ອໍ ພໍ່ແມ່ເອົາໄປຢູ່ໄຮ່ເລີຍ. ມີແຕ່ນ້ອງດີນີ້ມີລູກນະ. ສາມຄົນນີ້ຖືວ່າຍັງບໍ່ມີໃຜແມ່ນບໍ່? ແມ່ນ. ຍັງວ່າງຢູ່ບໍ່? ສາມຄົນນີ້ໂສດຢູ່ຕິ? ໂສດ ໂສດ ໂສດແຕ່ບໍ່ສົດ. ສົດ. ໃຜສົດ ໃຜສົດແນ່ນີ້? ສົດ ສົດແນ່. ຄົນນີ້ບໍ່ສົດ. ສົດບໍ່? ຂ້ອຍບໍ່ສົດ. ບໍ່ ບໍ່ ເຈົ້າລະສົດ. ສົດຫັ້ນແຫຼະ ຊິບໍ່ສົດ. ສົດ ສົດ ສົດແຕ່ຕອນນັ້ນ ແຕ່ຕອນນີ້ບໍ່. ນ້ອງອັນ ນ້ອງໝຶກ ສົດຢູ່ບໍ່ນ້ອງ? ສົດ 50. ສົດ 50. ໂອ້ ສະແດງວ່າບໍ່ສົດເລີຍ. ສົດ 50. ເອີ ສົດ 50 ສົດ 50 ເປີເຊັນ ພີ່ນ້ອງ. ນ້ອງແຕະເດ້ ສົດລ້ານເລີຍ. ລ້ານເປີເຊັນເລີຍ. ຄົນນີ້ເດ້ຈ້າ ນ້ອງສານເດ້ 50 ຄືກັນ. 50 ສະແດງວ່າບໍ່ສົດແລ້ວບັດນີ້. ສະແດງແລ້ວ ເອົາສະແດງ. ໂອ້ ຢອກເດີ ຢອກເດີ. ສະແດງວ່າບໍ່ສົດເນາະ ສະແດງວ່າມີແຕ່ນ້ອງແຕະໂສດຄົນດຽວພຸ້ນນະ ລ້ານເປີເຊັນ. ສະແດງວ່າມີອັນຄົນໂສດປະມານເຄິ່ງໜຶ່ງກໍມີ. ແມ່ນ ໂສດເຄິ່ງໜຶ່ງ ໂສດກໍປະມານເຄິ່ງໜຶ່ງເນາະ. ໂສດກໍໂສດໝົດບໍ່? ໂສດນີ້ ໂສດໝົດເລີຍບໍ່? ໂສ ສົດເບິດ ສົດເບິດ. ໂສດໝົດ. ໂສດເບິດ. ແຕ່ວ່າສົດ 50 ໂສດ ສົດນະ. ພຽງແຕ່ 50 ເປີເຊັນ. ເອີ ພຽງແຕ່ 50 ເປີເຊັນ ມີແຕ່ຜູ້ດຽວລ້ານເປີເຊັນເນາະໄດ້. ໂອ້ ບໍ່ຕ້ອງແຕ່ງ ແມ່ນ ແມ່ນບໍ່ແຕ່ ເຈົ້າບາບໄດ້ແຕ່ເຈົ້າຕົວະອ້າຍ. ເຈົ້າຕົວະ ສົດແທ້ນະເນາະ. ໂອ້ ເຮັດແນວໃດຈັ່ງຊິຮູ້ວ່າສົດຫຼືບໍ່ສົດ? ເຮັດໄດ້ ພິສູດໄດ້ບໍ່? ພິສູດຈັ່ງໃດ? ເບິ່ງໜ້າບໍ່? ເບິ່ງ ເຮົາເບິ່ງຄົນແບບໃດແບບຈັ່ງຮູ້ວ່າສົດ? ເບິ່ງ ເບິ່ງພາຍນອກ ໜ້າຕາເຂົາເຈົ້າ ເບິ່ງແບບໃດ? ເບິ່ງແບບໃດເນາະ? ເຮົາເບິ່ງຜູ້ຍິງແບບໃດ? ເຮົາຮູ້ຢູ່ບໍ່? ພໍຮູ້ຢູ່ບໍ່? ບໍ່ຮູ້. ພໍຮູ້ຕົວເອງຢູ່ບໍ່? ບໍ່ຮູ້. ໃຜຕົວມັນເນາະ ໄປສູ່ ບໍ່ ເບິ່ງພາຍນອກຢູ່ໃນໂຕ ໂອ້ ຜູ້ນີ້ສົດ ຜູ້ນີ້ບໍ່ສົດ. ຮູ້ຈັກບໍ່? ບໍ່ຮູ້ເນາະ. ບໍ່ຮູ້ເລີຍແມ່ນບໍ່? ເອີ ບໍ່ຮູ້ເນາະ. ອໍ ຄົນສົດຕ້ອງຄົນນີ້. ນ້ອງແຕະເພິ່ນວ່າໂສດຄົນດຽວ ນ້ອງແຕະວ່າ ລ້ານເປີເຊັນພີ່ນ້ອງ. ກະນັ້ນນ້ອງມຶກກະ 50 ນ້ອງສະອັນ 50 ສ່ວນນ້ອງບີແມ່ນ ນ້ອງບີແມ່ນ 100 ເປີເຊັນ ເວົ້າຢອກ. 100 ເປີເຊັນຄືບໍ່ສົດ. ບໍ່ສົດບໍ່? ແມ່ນ ແມ່ນ. ບໍ່ແມ່ນວ່າ ແມ່ນວ່າສົດ 100 ເດ້. ເອີ ສົດ 100 ເປີເຊັນເພິ່ນ. ອໍ ສາວສົດ 100 ເປີເຊັນ ນີ້ລ້ານເປີເຊັນເນາະ ນ້ອງແຕ. ຫຼາຍເນາະ. ມີແຕ່ຜູ້ດຽວເລີຍ ມີຜູ້ດຽວສົດ. ອໍ ໂສດ ນ້ອງແຕ ສະແດງວ່າ ສົດປອມ. ສົດປອມເລີຍເນາະ. ສົດປອມກໍມີບັດນີ້ ເວົ້າໄປແລ້ວ. ສົດປອມນັ້ນລ້ານເປີເຊັນ. ໂອເຄ. ສົດປອມບໍ່ ຫຼືສົດແທ້? ເອີ ສົດແທ້. ສົດແທ້ເນາະ. ສົດແທ້ເລີຍ. ລະຢອກເປັນໄດ້ຊ່ຳນີ້. ໂອ້ ສົດແທ້ພີ່ນ້ອງ. ເປັນຕາຢາກມາຢອກເດ້ ຜູ້ສາວເຮັດຫຍັງພີ່ນ້ອງ ສາວຊົນເຜົ່າມັງກອງພີ່ນ້ອງ. ບໍ່ເນາະ ຢາກມາຢອກຢູ່ບໍ່? ຢາກມາຢອກຢູ່ ຢອກບໍ່ເປັນປານໃດ. ຢອກບໍ່ເປັນປານໃດຜູ້ສາວເນາະ. ຈະຢອກເປັນຜູ້ສາວແບບໃດ? ເປັນແຕ່ອ້າຍ. ຢອກເປັນແບບໃດ? ຖ້າເຂົາລົມຂອງນ້ອງບີນີ້ບໍ່ງ່າຍ. ນ້ອງອັນນ່າ ນ້ອງມຶກ. ນ້ອງມຶກ. ເອີ ນ້ອງບີນະຢູ່ນີ້ ອັນນີ້ນ້ອງສະອັນ ນ້ອງແຕະບາດດຽວ ເຈີຄຳວ່າໄມ້ສົດ ໂຕະແຕະປັບ ສົດຢ່າງດຽວເລີຍ. ໄມ້ສົດ 100 ເປີເຊັນ ມັນບອກ. ເອີ ແຕະບາດດຽວ. ແຕະເທື່ອດຽວ ແຕະຄັ້ງດຽວ. ຄົນນັ້ນຄືນ້ອງປາໝຶກ. ເອີ ແມ່ນ ແມ່ນ ແມ່ນແທ້ບໍ່ປາໝຶກ? ແມ່ນ. ອໍ ບໍ່ເຫັນຈັກປານນັ້ນເນາະ. ດຽວໄປອັນເຮືອນນ້ອງປາໝຶກເດີ ຈັກໜ້ອຍ ຖ່າຍເຮືອນພາໄປເລາະບ້ານໄດ້ບໍ່? ໄດ້. ດຽວ ໂອ້ຍ ຂ້ອຍຈະໄປສອນແມ່ນ້ອງເຈົ້ານະ ສອນກຸ້ງ. ໄປຫາ ສອນ ສອນນີ້ ສອນກຸ້ງ ສອນປາໝຶກນັ້ນລະ. ເອີ ສອນປາໝຶກເນາະ. ມີບໍ່ປາໝຶກຕົວນີ້? ມີນີ້ຜູ້ດຽວ ນີ້ເດ້ ຕົວໃຫຍ່. ໂອ້ ຕົວໃຫຍ່ ຊ່ຳຊິປີ້ງເລີຍ. ແມ່ນ ຊ່ຳຊິກິນເບິດມື້. ກິນເບິດມື້. ເບິດມື້ກິນກໍໄດ້ເນາະ. ແມ່ນ. ມັນບໍ່ເບິດບໍ່? ກິນເທົ່າໃດກໍບໍ່ໝົດ. ກິນເບິດມື້ເທົ່າໃດມັນບໍ່ເຈືອ ກິນແຕ່ບາງຊິ. ເອີ ກິນໄດ້ເບິດມື້ເລີຍບໍ່ນີ້ນະ? ກິນໄດ້ເບິດມື້. ອໍ ກິນ ສຸດຍອດ ສຸດຍອດ. ໄດ້ເບິດມື້. ຂ້ອຍຊິປີ້ງປາໝຶກມື້ນີ້ ເປັນຈັ່ງໃດກໍຕາມ ຂ້ອຍຂໍປີ້ງແນ່ນອນລະມື້ນີ້ ບໍ່ຍອມແພ້ແລ້ວເລື່ອງປາໝຶກນີ້. ໂອ້ໂຫ ໃຫ້ກິນແທ້ບໍ່ປາໝຶກ? ອໍ ສາວປາໝຶກ ຄົນງາມ ມີແຕ່ຄົນງາມໆ ແຕ່ເພິ່ນມັກຫຍອກ ເປັນຄົນມັກຫຍອກອີ່ຫຼີ. ສາວງາມໆ ສາວຄົນງາມປະຈຳໝູ່ບ້ານ. ບ້ານຫຍັງນີ້? ບ້ານຕາກໍ. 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 ຄວາມໝາຍບ້ານຕາກໍນີ້ ຮູ້ບໍ່ຄວາມໝາຍ? ຈັ່ງໃດ? ຕາກໍນີ້ຄວາມຕາໃຫຍ່. ຕາກໍ ເຈົ້າຮູ້ບໍ່ຄວາມໝາຍຂອງບ້ານ ຄວາມໝາຍຂອງບ້ານ? ເຂົາເຈົ້າຕັ້ງຈັ່ງໃດ ເຂົາເຈົ້າຈັ່ງເອີ້ນບ້ານ ບ້ານຕາກໍ? ບໍ່ຮູ້. ບໍ່ຮູ້ແລ້ວເນາະ. ບ້ານຕາກໍນີ້ຄືບ້ານຕາລຸກ. ບ້ານຕາກໍຄືບ້ານຮັກດຽວໃຈດຽວ. ແນ່ ບ້ານຕາກໍບ້ານຮັກດຽວໃຈດຽວ. ມັນແມ່ນບໍ່? ຄົນຫຼາຍໃຈ. ຮະ ຜູ້ໃດແດ່ຫຼາຍໃຈ ມີບໍ່ໃນນີ້ນະ? ບໍ່ມີ ບໍ່ມີ ມີແຕ່ຮັກດຽວໃຈດຽວໝົດ. ຫົວໃຈຄົນມີແຕ່ດວງດຽວ ບໍ່ມີດອກສອງດວງ ສິບດວງ. ອໍ ແມ່ນວ່າຮັກຫຼາຍໆຄົນບໍ່ເຄີຍຕິ? ມີ ເຄີຍ ຊື້ນ້ຳຊື້. ຄັນວ່າຮັກໄປ ຈະໄດ້ຮັກແຕ່ຜູ້ນັ້ນແມ່ນບໍ່? ແມ່ນ. ອໍ ສົມມຸດວ່າຮັກອ້າຍກັບນ້ອງຄົນດຽວບໍ່? ແມ່ນ. ນ້ອງບໍ່ໄປ ໄປເນາະ ບັດນີ້ ໄປຊື້ນ້ຳ ຈັກເພິ່ນຊິມັກເຮົາຫຼືບໍ່ ວ່າຈັ່ງໃດ? ໄປຊື້ໃຫ້ກໍໄດ້. ໂອເຄ ຊື້ນ້ຳຍັງກິນ. ເປັນໄຂ້ຄືເຊົາໄວແທ້ ເປັນໄຂ້ຄືເຊົາໄວແທ້. ເຫັນຈຸອ້າຍມາແລ້ວເຊົາເລີຍ. ເຊົາເລີຍເນາະ. ໄຂ້ໃຈບໍ່? ກິນຫຍັງເດ້? ອັນນີ້ກະແລມໃຫ້ເດັກນ້ອຍແລ້ວນີ້ ກິນບໍ່ທັນ ມັນຫຼາຍໆເດ້ນີ້. ນີ້ ດຽວຊຳກິນເອງ. ກິນໝົດບໍ່? ດຽວຊຳຈະກິນໃຫ້ເທີເບິ່ງເອງ. ໄທ ໄທ ກິນກະແລມ. ເພິ່ນເປັນໄທເດ້ ເພິ່ນເຄີຍໄປໄທແລ້ວ. ກິນໄອຕິມ ກິນໄອຕິມ. ເອົາກະແລມນີ້ໃຫ້ເດັກນ້ອຍນີ້.